ຂັ້ນຕອນ ຂັ້ນຕອນການເຮັດຊຸບຜັກນະ ປຸງຮຽບຮ້ອຍແລ້ວກໍຍົກໜີນະ. ນີ້ ຕຽມປຸງແລ້ວກະຂະຫຼົ່ນ ຊຸບຜັກ ຊຸບຜັກລ້າໆເດ້ ບໍ່ມີຫຍັງເລີຍເນາະ. ເກືອບະ ປຸງລະ ຂະຫຼົ່ນ ຂະຫຼົ່ນ ຂະຫຼົ່ນ. ຄົນ ເຮັດແບບງ່າຍໆເລີຍ.